ຄຳຂໍຂະມາລາໂທດ ເວລາຟັງເທດພະເວດແລ້ວ. ໂອກາສາ ໂອກາສາ ຝູງຂ້າທັງຫຼາຍ ທັງຍິງຊາຍ ແລະ ໜຸ່ມເຖົ້າ ຝູງບ່າວ ແລະ ຝູງສາວ ທັງລຸງເອົາ ແລະ ພໍ່ແມ່ເຖົ້າແກ່ ພ້ອມລຸງຕາເຖົ້າ ພະຍາເສນາ ແລະ ອາມາດ ນັກປາດເຈົ້າ ແລະ ປຸໂລຫິດ ທັງບັນດິດຊາວເມືອງ ມີສັດທາເຮືອງພຳພ້ອມ ໃຈອ່ອນນ້ອມໃນທຳບັງພອງ ມີເງິນຄຳຕາມແຕ່ໄດ້ ບາງພອງມີດອກໄມ້ເຜິ້ງທຽນ ໃຈສະຖຽນຊົມຊື່ນ ຍໍຍົກຍື່ນກັນມາ ມີສາລາມຽງໝາກ ຫຼາຍຜັກພ້ອມອາຫານ ມີເຄື່ອງຫວານເປັນເຂົ້າ ຄືວ່າມີເຂົ້າຕົ້ມ ແລະ ເຂົ້າໜົມ ມີເຂົ້າມະທຸປະຍາດ ເຂົ້າປາດ ແລະ ເຂົ້າມັນ ສັບພະອາຫານ ມີປີ້ງຈີ່ ໝົກໝອກໝີ່ ແກມແກງ ທັງຂອງແພງອັນປານີດ ແຊບຊອຍຈິດເພິ່ງໃຈ ຕາມໃຈໃສ່ໄດ້ຕົກແຕ່ງ ພ້ອມກັນແລ້ວຈຶ່ງນຳມາ ຖວາຍບູຊາເຄນແຈກແກ່ພະແກ້ວເຈົ້າທັງສາມ ໃນອາຮາມຂວາງເຂດ ຖວາຍເຈົ້າຕົນວິເສດ ກໍຫາກແລ້ວບໍ່ລະບວນ ບັດນີ້ຝູງຂ້າທັງຫຼາຍ ຈຶ່ງປະມວນມາຍັງເຄື່ອງບູຊາເປັນສອງປະການ ຄືວ່າ ອາມິດສາບູຊາພາຍໃນ ແລະ ພາຍນອກ. ພາຍໃນຄືຈິດໃຈ ແລະ ທັງຫ້າຝູງຂ້າທັງຫຼາຍ, ພາຍນອກຄືເຂົ້າຕອກ ດອກໄມ້ ທູບ ແລະ ທຽນ. ຝູງຂ້າທັງຫຼາຍຈັດແຈງມາລຽນຕັ້ງໄວ້ສ່ອງໜ້າແລ້ວ ຈຶ່ງອະທິຖານເປັນຫ້າໂກທາກ. ປະຖົມະໂກທາກອັນຖ້ວນໜຶ່ງນີ້ນັ້ນ ຝູງຂ້າທັງຫຼາຍຂໍຖວາຍບູຊາແກ່ພະສັບພັນຍູເຈົ້າ ຕົນເປັນເຄົ້າໂພດສັດຕະເນືອງນອງ. ໂກທາກອັນຖ້ວນສອງນີ້ນັ້ນ ຝູງຂ້າທັງຫຼາຍຂໍຖວາຍສົມມາບູຊາແກ່ພະນະວະໂລກຸດຕະລະທຳເຈົ້າເກົ້າດວງງາມ. ໂກທາກອັນຖ້ວນສາມນີ້ນັ້ນ ຝູງຂ້າທັງຫຼາຍຂໍຖວາຍສົມມາບູຊາແກ່ພະອະລິຍະສົງຕົນທະລົງ ສີລາທິຄຸນນັ້ນຖ້ວນຖີ່. ໂກທາກອັນຖ້ວນສີ່ນັ້ນ ຝູງຂ້າທັງຫຼາຍຂໍຖວາຍເຄື່ອງສົມມາບູຊາແກ່ພະສະຖູບຮູບພະພຸດທະເຈົ້າ ແລະ ເຈດີກັບທັງພະສີມະຫາໂພດ ອັນຢູ່ໃນໝື່ນໂຍດຊົມພູ ດູຕາການງາມໃນມະນຸດແຫຼງຫຼາ. ໂກທາກອັນຖ້ວນຫ້ານັ້ນ ຝູງຂ້າທັງຫຼາຍຂໍຖວາຍສົມມາບູຊາເທບພະບຸດ ເທບພະດາ ພະຍາອິນ ພະຍາພົມ ພະຍາຍົມພິບານ ທ້າວຈະຕຸໂລກະບານທັງສີ່ ນາງນາດນ້ອຍ ເມຂະລາ ນາງທໍລະນີ ອິສູນ ແລະ ເປັນເຄົ້າອັນເປັນເຈົ້າພະສຸທາ ຝູງຂ້າບໍ່ອາດຈັກນັບ ຄັນລະນາລຳດັບ ຕໍ່ລຽນກັນມາຍັງໂທດ ອັນເປັນເຄົ້າຕາບຕໍ່ເທົ່າບັດນີ້ກໍດີ. ໂທດອັນເກີດຈາກວະຈີມະໂນທະວານ ອັນມີວິຖີຈິດໃຈ ລ່ອນວ່າໄດ້ຫຼົງໄຫຼພັງພາດ ບໍ່ສະຫຼາດວ່າແມ່ນຂອງທຳ ຄິດວ່າບໍ່ເປັນກຳ ແລະ ໂທດ ລ່ອນວ່າໄດ້ປາກໂພດ ແລະ ກ່າວວາຈາໄດ້ຄາລະຫາຕິຕຽນ ພະພຸດທະຮູບເຈົ້າວ່າບໍ່ງາມ ອົງຮາມນັ້ນຍັງສູງຈັກໜ້ອຍ ອົງນ້ອຍນັ້ນຍັງຕ່ຳພໍປະມານ ອົງກາງນັ້ນໜາບາງບໍ່ຊ່ອຍໂສດ ອົງໃຫຍ່ນັ້ນໜາໂພດບໍ່ສະເໝີກັນ ລ່ອນວ່າໄດ້ຕິຕຽນ ພະຈອມທຳວ່າມີ ສີສັນອັນເສົ້າ ຂໍແກ່ພະເປັນເຈົ້າ ຈົ່ງໂຜດກະລຸນາ ຢ່າໄດ້ເປັນໂທສາ ໂທດຕ້ອງເປັນບາບຂ້ອງ ຢູ່ໃນວັດຕະສົງສານ ກໍຂ້າເທີນ. ປະການທີໜຶ່ງ ຝູງຂ້າທັງຫຼາຍໄດ້ຕົກແຕ່ງທານ ມີເຄື່ອງຫວານ ແລະ ເຄື່ອງສົ້ມ ເຄື່ອງຕົ້ມ ແລະ ເຄື່ອງແກງ ລ່ອນວ່າໄດ້ມີດຳແດງຕົກໃສ່ ເປັນຝຸ່ນໄງປິວໄປ ເປັນຂອງສຸດວິໄສບໍ່ຮູ້ ເມື່ອຄິດວ່າເຊື່ອໃຈແລ້ວ ຈຶ່ງນຳມາຖວາຍບູຊາກິນແຈກ ແກ່ພະແກ້ວເຈົ້າທັງສາມ ໃນອາຮາມຂວາງເຂດ ຖວາຍແກ່ເຈົ້າກູຕົນວິເສດ ຫາກແລ້ວບໍ່ລະບວນ ບັດນີ້ຝູງຂ້າທັງຫຼາຍ ທັງຕານາຍ ແລະ ເດັກນ້ອຍ ຍິນລະຫ້ອຍແລ່ນນຳມາ ທັງລຸງຕາ ແລະ ພໍ່ແມ່ ເຂົາກໍຢູ່ແຕ່ຫຼິ້ນ ແລະ ຍິນດີບາງພອງ ຕີຫິງຂີ້ ແລະ ສັບຂ້າງ ບາງພອງຍ່າງໄປມາຕາມພາສາເດັກນ້ອຍ ບາງພອງໄຫ້ອິນອ້ອຍຢາກກິນນົມ ບາງພອງໄຫ້ໄດ້ຢຽບຕົມເຂົ້າມາໃນຂວາງເຂດ ບາງພອງປິດພວງເພດພັນລາ ບາງພອງປິດອຳພາມີມ່ວງ ບາງພອງແລ່ນເຕັ້ນຂວາງ ຫຍອກໃຫຍ່ກັນໂລທັນຕາ ຮ້ອງໄຫ້ໄດ້ໄມ້ຄ້ອນແລ້ວໄລ່ຕີກັນ ເປັນເນື່ອງນັ້ນທີ່ບໍ່ສະຫງັດ ເມື່ອຟັງທຳເປັນຂອງຢ້ຳ ແລະ ປະໝາດ ລ່ອນວ່າໄດ້ນັ່ງຮ່ວມສາດ ແລະ ຮ່ວມນັ່ງ ໄດ້ນັ່ງຕາງຫຼັງ ແລະ ຕ່າວຂ້າງ ລ່ອນວ່າໄດ້ປ່ອຍຊ້າງມ້າ ແລະ ງົວຄວາຍເຂົ້າມາໃນຂົງເຂດ ຂໍແກ່ເຈົ້າກູຕົນວິເສດ ຈົ່ງໄດ້ອະນຸຍາໂຕ ຢ່າໄດ້ເປັນໂທໂສໂທດຕ້ອງ ເປັນບາບຂ້ອງນຳໄປສຸດວິໄສ ເມື່ອຈັກມໍລະນາດ ຄັນວ່າຂ້າຂາດແລ້ວ ຂໍໃຫ້ໄດ້ເມືອເມືອງແກ້ວ ຊື່ວ່ານິລະພານນັ້ນແດ່ກໍຂ້າເທີນ. ປະການໜຶ່ງ ຝູງຂ້າທັງຫຼາຍ ທັງຍິງຊາຍ ແລະ ພໍ່ແມ່ເຖົ້າແກ່ພ້ອມລຸງຕາ ພ້ອມກັນມາໃນຂົງເຂດ ເຫດວ່າຢາກໄດ້ຂອງເມືອເມືອງຟ້າ ແລະ ນິລະພານ ລ່ອນວ່າຢູ່ເຫິງນານໜັກເໜື່ອຍ ໄດ້ຢຽດເມື່ອຍແຂ້ງຂາ ທ່ຽວໄປມາ ແລະ ກ່າວເວົ້າ ຍາມເມື່ອພະສົງເຈົ້າຍັງເທດສະນາທຳ ຈຳນຳເອົາຫູຕໍ່ ບາງພອງຄຶດຮອດບ້ານ ແລະ ເຮືອນ ໃຈບິດເບືອນ ຄວາໜີເມືອບ້ານ ຂີດຂີ້ຄ້ານ ແລ້ວບໍ່ຄືນມາ ເມືອນອນກອດພັນລະຍາ ແລະ ລູກເຕົ້າ ລ່ອນວ່າໄດ້ກິນເຫຼົ້າ ແລະ ສຸລາ ມົວເມົາຕາ ຄິດວ່າແມ່ນຂອງຊື່ນ ຕັກຍື່ນແຈກຢາຍກັນ ຍາມເມື່ອວັນມື້ເຊົ້າ ລາງເທື່ອອາຍກິນເຖົ້າພະສັງຄະເຈົ້າ ທະລົງທຳຈຳ ນຳເອົາມາຍັງໂທດຝູງຂ້າທັງຫຼາຍ ມາຕັ້ງໄວ້ສອງໜ້າ ແລ້ວຈຶ່ງກະທຳໃຫ້ເປັນອະໂຫສິກຳນຳເສຍເຊິ່ງໂທດ ຢ່າໄດ້ເປັນສັກຂະນິວາລະທຳ ກຳອັນຈັກຫ້າມເສຍຂອງເມືອເມືອງຟ້າ ນິລະພານນັ້ນແດ່ກໍຂ້າເທີນ. ຈັດຕາໂລ ທຳມາ ວັດທັນຕິ ອັນວ່າທຳທັງຫຼາຍສີ່ປະການ ຄືວ່າ ອາຍຸ ວັນນະ ສຸຂະ ພະລະ ປະຕິພານ ທະນະສານ ຈົ່ງປະຫວັດຕະນາການ ໃນຂັນທະສັນດານແຫ່ງຝູງຂ້າທັງຫຼາຍ ທຸກຕົນທຸກຄົນກໍຂ້າເທີນ ນິບພານາປັດຈະໂຍ ໂຫຕຸ.